ກຽມພົບກັບການແຂ່ງຂັນມວຍທີ່ຍິ່ງໃຫຍ່ທີ່ສຸດອີກຄັ້ງໜຶ່ງໃນທ້າຍອາທິດນີ້ ກັບຂວັນໃຈນັກມວຍລາວທີ່ຫຼາຍຄົນຮູ້ຈັກເນາະ ຫຼາຍໆປະເທດກໍໄດ້ ກໍຄືທາງດ້ານເພັດນ້ຳໂຂງ ສ. ມະນີໂຄດ ນັກມວຍຈາກລາວເຮົາເນາະ ກຽມຈະຂຶ້ນຊກກັບທາງດ້ານວັນໄຊນ້ອຍ ສທ. ທຽວບາງແສນເນາະ ເປັນນັກມວຍທີ່ວ່າຄົບເຄື່ອງຄືກັນເນາະ ມວຍສີມືທັງສອງກັນເລີຍເນາະ ໜ້າສົນໃຈດີ. ມື້ນີ້ເຮົາຈະໄປເບິ່ງລາຍລະອຽດໜ້ອຍໜຶ່ງເນາະ ກ່ອນແຂ່ງຂັນຈະເລີ່ມຕົ້ນຂຶ້ນໃນມື້ອື່ນເນາະ ວັນສຸກ 14 ສິງຫາ 2026 ຢູ່ທີ່ສະໜາມມວຍເວທີລຸມພິນີ ນະຄອນຫຼວງບາງກອກ ປະເທດໄທນະ ຈະຊົກເປັນຄູ່ສຸດທ້າຍ ຄູ່ເອກກັນເລີຍເນາະ ໃນລຸ້ນສະຕໍມເວດນະ ເປັນອີ່ຫຍັງທີ່ໜ້າສົນໃຈ ກໍເປັນໄຟທີສອງນີ້ ທີ່ວ່າທາງດ້ານເພັດນ້ຳໂຂງຖືກຈັດໃຫ້ເປັນຄູ່ເອກໃນລາຍການນີ້ເນາະ ຖືວ່າໜ້າສົນໃຈອີ່ຫຼີເນາະ. ດຽວໄປເບິ່ງສະຖິຕິຂອງທັງສອງກັນກ່ອນ ໜ້າສົນໃຈເນາະ. ໄປເລີ່ມຕົ້ນກັນທີ່ມວຍ ຝັ່ງມວຍບ້ານກັນກ່ອນ ກໍຄືທາງດ້ານວັນໄຊນ້ອຍເນາະ ເປັນນັກມວຍທີ່ວ່າຄົບເຄື່ອງເນາະ ສະຖິຕິໂດຍລວມເນາະ ຊະນະໄປ 21 ໄຟ ເສຍ 13 ໄຟ ແລ້ວກໍສະເໝີ 0 ໄຟເນາະ. ເຊິ່ງວ່າການຊົກໃນວັນລຸມພິນີລ່າສຸດແມ່ນຊະນະສາມໄຟລວດ. ວັນໄຊນ້ອຍແມ່ນອາຍຸ 26 ປີ ລວງສູງແມ່ນ 165 ຊັງຕີແມັດ ຈະຕ່ຳກວ່າທາງດ້ານເພັດນ້ຳໂຂງເນາະ ເກີດທີ່ຈັງຫວັດນະຄອນພະນົມ ຊົກມາແລ້ວ 100 ຄັ້ງຂຶ້ນໄປເນາະ ເປັນນັກມວຍທີ່ວ່າສີມືດີ ຄ່ອງແຄ້ວ ຄົບເຄື່ອງ ຫຼ່ຽມດີ ວາງໜ້າແທງໝັດ ສັບສອກ ສວນແຮງ ຫຼ່ຽມເຊີງດີເນາະ ກໍຈະເປັນຖະໜັດມວຍຊ້າຍຄົບເຄື່ອງເນາະ. ເພິ່ນມີການສະເລ່ຍການປ່ອຍໝັດອອກມາຢູ່ທີ່ 55 ກິໂລກຣາມ ສ່ວນວ່າໝັດໜັກທີ່ສຸດແມ່ນຈະຢູ່ໃນລະຫວ່າງ 54 ເຖິງ 58 ກິໂລກຣາມເນາະ. ສ່ວນວ່າຜົນງານທີ່ຜ່ານມາ ຊົກໃນຫຼາຍເວທີກໍເລີຍເນາະ ຊົກໃນສຶກກຽດຕິເພັດ ສຶກມວຍວິຖີໄທ ແລ້ວກໍສຶກມວຍໄທເຈັດສີ ແລ້ວກໍມີເວທີມວຍລາຈາຣາມເມີເວີຊີຣີ ແລ້ວກໍສຶກວັນແຊມປຽນຊິບລຸມພິນີ ແລະ ປັດຈຸບັນກໍຂຶ້ນຊົກໃນວັນລຸມພິນີອີກຄັ້ງໜຶ່ງເນາະ. ກໍຖືວ່າເປັນນັກມວຍທີ່ຜ່ານຮ້ອນຜ່ານໜາວມາສຸກໂຊນກໍເລີຍເນາະ. ສ່ວນວ່າຝັ່ງຂອງຂວັນໃຈນັກມວຍລາວເຮົາ ເພັດນ້ຳໂຂງ ສ. ມະນີໂຄດນະ ອາຍຸມັນ 22 ປີແລ້ວໃນປັດຈຸບັນນະ ລວງສູງ 173 ຊັງຕີແມັດ ສູງກວ່າທາງດ້ານວັນໄຊນ້ອຍນະ ເກີດທີ່ ສປປ ລາວເຮົານະ. ເວທີຫຼັກໆທີ່ວ່າເຄີຍໄປຊົກໃນປະເທດໄທນະ ກໍຈະມີສຶກວັນຊົງສັນຈອນ ແລ້ວກໍລາຍການແຟร์ເທັກໄຟ ມວຍມັນພັນເອັກສະຕຣີມເນາະ ໃນປະເທດໄທ ກ່ອນທີ່ວ່າຈະກ້າວຂຶ້ນມາຊົກໃນເວທີໃຫຍ່ວັນລຸມພິນີໃນປະເທດໄທໃນປັດຈຸບັນເນາະ. ສະຖິຕິການຊົກຂອງທັງສອງເນາະ ຈະໃນວັນລຸມພິນີເນາະ ກໍຈະໄປເບິ່ງໂດຍທາງດ້ານຝັ່ງເຈົ້າບ້ານກັນກ່ອນເນາະ ກໍຈະເປັນທາງດ້ານວັນໄຊນ້ອຍ ປ້ອງສຸພອນ ພີເຄເນາະ ຊົກມາແລ້ວສາມໄຟເນາະ ກໍຖືວ່າຜົນງານໂດດເດັ່ນ ຊະນະໄປທັງສາມໄຟໃນວັນແຊມປຽນຊິບເນາະ ຫຼືວ່າວັນລຸມພິນີເນາະ ກໍຄືຊະນະຄະແນນທາງດ້ານໂກໂກ້ເນາະ ນັກມວຍຈາກໄທໄປໄຟທຳອິດ ສ່ວນວ່າໄຟທີສອງ ໄຟທີສາມ ຊະນະນັອກ ກໍຄືຊະນະນັອກທາງດ້ານໄລເທສອອງ ນັກມວຍຈາກໄທໃນຍົກທີສາມເນາະ ແລ້ວກໍໄຟລ່າສຸດແມ່ນຊະນະນັອກທາງດ້ານດອກໄມ້ປ່າ ນັກມວຍຈາກໄທນະ ໃນຍົກທີໜຶ່ງ ກໍຖືວ່າເປັນຜົນງານທີ່ໜ້າຈັບຕາເນາະ. ສ່ວນວ່າເພັດນ້ຳໂຂງເນາະ ໃນການຊົກວັນລຸມພິນີທີ່ຜ່ານມາເນາະ 10 ໄຟດ້ວຍກັນ ເປັນນັກມວຍລາວທີ່ວ່າມີສະຖິຕິການຊົກທີ່ດີທີ່ສຸດເນາະ ຍັງບໍ່ເສຍນັອກຈັກເທື່ອນະ ເສຍພຽງຄະແນນນະ ກໍຄືຊະນະໄປຫົກໄຟ ແລ້ວກໍເສຍໄປສີ່ໄຟນະ. ເລີ່ມຕົ້ນກັນທີ່ໄຟທຳອິດ ຊະນະທາງດ້ານວີເອັມແຟร์ເທັກ ນັກມວຍຈາກໄທ ເອົາຊະນະນັອກຕັ້ງແຕ່ໄຟທຳອິດພຸ້ນນະ. ສ່ວນວ່າໄຟທີສອງ ເສຍຄະແນນໃຫ້ກັບທາງດ້ານເຟນານ ໂຊຟາກາລີ ນັກມວຍຈາກອີຣານໄປ. ໄຟທີສາມ ຊະນະຄະແນນນັກມວຍຈາກຍີ່ປຸ່ນເນາະ ກໍອິໂກະ ໂອຕະໄປ. ໄຟທີສີ່ ຊະນະທາງດ້ານນັກມວຍຈາກໄທ ລູກຂວັນໄປ. ໄຟທີຫ້າ ມັນເສຍໃຫ້ກັບນັກມວຍຈາກໄທເນາະ ກ່ອນທີ່ວ່າສາມໄຟລ່າສຸດເນາະ ເຈັດ ແປດ ເກົ້າເນາະ ຊະນະລວດກັນເລີຍເນາະ ຊະນະທາງດ້ານພະຍາຄຸດ ນັກມວຍຈາກໄທ ຊະນະຄະແນນ ແລ້ວກໍຊະນະນັອກ ທອງລຳພູນ ນັກມວຍຈາກໄທໃນຍົກທີສອງ ແລ້ວກໍໄຟລ່າສຸດແມ່ນຊະນະຄະແນນທາງດ້ານໄມ້ສັງຄຳ ນັກມວຍຈາກໄທໄປ. ກໍຖືວ່າເປັນສະຖິຕິທີ່ດີທີ່ສຸດຂອງນັກມວຍລາວໃນເວທີວັນລຸມພິນີສຳລັບເພັດນ້ຳໂຂງ. ກໍຖ້າຕິດຕາມກັນແລ້ວກັນເນາະ ເພິ່ນຈະເລີ່ມຖ່າຍທອດຕັ້ງແຕ່ເວລາ 18 ໂມງ 30 ນາທີເປັນຕົ້ນໄປເນາະ.